ບົດຮຽນການເຮັດງານໜັກ, ນອນເດິກ, ບໍ່ຄ່ອຍໄດ້ພັກ, ນອນບໍ່ເຕັມອີ່ມ, ຈັ່ງແມ່ນດວງຊວຍຂະໜາດເວີຍ. ຫຼັງຈາກລົ້ມໄດ້ເບິ່ງມືໂຕເອງ, ໂອ້ ທຸກຄົນ, ຫັກ ນິ້ວກ້ອຍຂ້ອຍຫັກໄປເລີຍ. ໃຈໂຄດປາຊິວເລີຍ. ເມື່ອກ່ອນນີ້ລົດຊົນກັບລົດກະບະກະບໍ່ເຄີຍສະຫຼົບ, ແລ້ວກະຖືກຕີຫົວກະບໍ່ເຄີຍເປັນສະຫຼົບ. ອັນນີ້ນິ້ວກ້ອຍຫັກຊື່ໆ, ເຮັດໃຫ້ຂ້ອຍສະຫຼົບໄດ້ຈັ່ງໃດ, ຂ້ອຍງົງຫຼາຍ. ຫຼືວ່າອາຍຸເຮົາຫຼາຍຂຶ້ນບໍ? ໜ້າຊິແມ່ນເນາະ, ພັກຜ່ອນບໍ່ພຽງພໍ, ເຮັດງານໜັກ. ຕັ້ງແຕ່ເກີດມາບໍ່ເຄີຍສະຫຼົບຈັກເທື່ອ. ຫຼັງຈາກສະຫຼົບໄປ ຄວາມຮູ້ສຶກວ່າແບບ ຄືມີຄົນມາຮ້ອງໃສ່ຫູນີ້ ຄືໃຈຊິຂາດນີ້, ເຂົາຮ້ອງແບບຄືຊິຕາຍ, ສຸດທ້າຍຕື່ນຂຶ້ນມາແຄ່ສະຫຼົບເສີຍໆ. ແລະກະຂອບໃຈນ້ອງໆທຸກຄົນທີ່ເປັນຫ່ວງ, ທຸກຄົນ ເພື່ອນໆນ້ອງໆທຸກຄົນທີ່ເປັນຫ່ວງ. ຕອນນີ້ກະເລີ່ມຫາຍດີແລ້ວ. ອັນນີ້ເອົາຄລິບເກົ່າມາເລົ່າໃຫ້ຟັງ. ດຽວຫາຍດີຈະກັບໄປຊ່ອຍງານທຸກຄົນເດີ. ຂອບໃຈຫຼາຍໆ. ທຸກຄົນສາມັກຄີກັນເຮັດໃຫ້ຂ້ອຍປຶ້ມຕັນໃຈ. ແລ້ວກະຂອບໃຈໄປຍັງຜູ້ຈັດການທີ່ເປັນຫ່ວງເປັນໃຍກັບຜູ້ຊາຍຄົນນີ້, ເຖິງຈະຢູ່ຄົນລະປະເທດກັນ ແຕ່ກະຍັງເປັນຫ່ວງ. ແລ້ວກະນ້ອງໆພີ່ໆທຸກຄົນທັກມາຖາມວ່າເປັນຈັ່ງໃດ ຫາຍດີຫຼືຍັງ? ດີໃຈຫຼາຍທີ່ເຂົາຍັງເປັນຫ່ວງ. ຫຼັງຈາກຕື່ນຂຶ້ນມາ ເລີ່ມຮູ້ສຶກໂຕ ແລ້ວກະສະລຶມສະເລືອໜ້ອຍໜຶ່ງ. ຕໍ່ໄປນີ້ກະເຮັດງານກະຕ້ອງລະມັດລະວັງ, ຖ້າຊັ້ນລະເປັນແບບເກົ່າ ບໍ່ນອນເດິກແລ້ວລະ. ສຸດທ້າຍທ້າຍສຸດກໍທຸກຄົນກະ ການເຮັດງານກະໃຫ້ມັນລະມັດລະວັງ, ເຮັດງານໃນຄວນລະມັດລະວັງໂຕເອງເດີ. ນີ້ແຫຼະຄືປະສົບການຂອງຂ້ອຍ. ຕ້ອງຮັກສາໂຕເອງ, ຊັ້ນລະກະຊິເປັນຄືຂ້ອຍນີ້ແຫຼະ. ເຈັບໂຕ. ດີໆນະຍັງມີປະກັນສັງຄົມ, ຖ້າບໍ່ມີປະກັນສັງຄົມໄດ້ເສຍເງິນຫຼາຍ. ສະຫຼຸບແລ້ວ ສຸດທ້າຍທ້າຍສຸດກໍຂໍຈົບຄລິບພຽງເທົ່ານີ້. ຂອບໃຈທຸກຄົນທີ່ເຂົ້າມາເບິ່ງຄລິບຂອງຂ້ອຍ ຝຶກອັດສຽງລົງຄລິບແລກ ຄລິບດຽວ. ບາຍບາຍ.